ບັນຍາກາດຍາມເຊົ້າພີ່ນ້ອງ, ບັນຍາກາດຍາມເຊົ້າ ຍາມເຊົ້າ ພາເລາະຮົ້ວເລາະສວນເດີ້. ຝົນຕົກຫຍິບຫຍັບຫຍິບຫຍັບ ຕາເວັນກຳລັງຈະຂຶ້ນເລີຍ ພາຊົມສວນ. ນີ້ ຜັກບົ້ງມັນຕັດຂາຍເບິດເລີຍເດີ້ພີ່ນ້ອງເດີ້, ຜັກບົ້ງຫຼົກຂາຍເບິດແລ້ວ. ລົງສະຫຼັດອ້ອຍຕ້ອຍບາດນີ້ ນີ້ ລົງສະຫຼັດອ້ອຍຕ້ອຍ, ຜັກບົ້ງຕັດຂາຍເບິດແລ້ວ ຍັງຕັ້ງຫຼາຍເຕີບ. ນີ້ ກະຕິດແລ້ວ ກະໃສ່ຝຸ່ນໄປນຳແລ້ວ. ພາຊົມສວນ ຊົມສວນ ຍາມເຊົ້າ ຍາມເຊົ້າ. ນ້ຳນີ້ກະເປີດນີ້ ເປີດກອກ ມື້ນີ້ກະຫົດເລີຍໂລດເນາະ, ຕໍ່ເປັນຈຸດເປັນຈຸດໃສ່ໃນສວນນີ້. ນີ້ ກຳລັງຕິດ ກຳລັງຕິດ ກຳລັງຕິດຜັກນີ້. ຜັກບົ້ງຫຼົກຂາຍເບິດແລ້ວ ຈຳໜ່າຍເບິດແລ້ວ. ເອົາຜັກອັນນີ້ລົງຕໍ່ ຜັກສະຫຼັດອ້ອຍຕ້ອຍນີ້ພີ່ນ້ອງ. ນີ້ ກະຕໍ່ເປັນຈຸດເປັນຈຸດໄວ້ ນີ້ກະບ່ອນໜຶ່ງອີກເນາະ, ກອກນ້ຳໄດ້ມາແຕ່ສ້າງນະ. ເອົາຂຶ້ນໃສ່ອ່າງໄວ້ ແລ້ວກະເວລາຫົດ ແລ້ວກະໄດ ໄດ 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 ໄດໃສ່. ນີ້ ບັນຍາກາດຍາມເຊົ້າສວຍໆ ສວນເງິນລ້ານເງິນແສນເດ້ອັນນີ້ພີ່ນ້ອງເອີຍ, ສວນເງິນລ້ານເງິນແສນ. ມາຊົມນຳຂ້ອຍນີ້ເດີ້ ຊົມນຳຂ້ອຍນີ້ເດີ້, ເວຕາປານີ ຜູ້ນ້ອຍໆນີ້ເດີ້ພີ່ນ້ອງ. ຂອບມຸກຂອບໃຈຫຼາຍໆທີ່ເຂົ້າມາຊົມ ທຸກເລີບທຸກກຳລັງໃຈ ໃຫ້ກຳລັງໃຈຕະຫຼອດມາ. ຂໍສິ່ງສັກສິດຢູ່ໃນສາກົນນະໂລກນີ້ ຈົ່ງບັງດົນບັນດານໃຫ້ບັນດາທ່ານຜູ້ຊົມ ມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ, ມີແຕ່ເຮັງ ມີແຕ່ເຮັງ ມີແຕ່ລວຍ ລວຍ ລວຍທຸກຄົນເດີ້, ຍິ່ງໆທະວີຄູນຂຶ້ນໄປເດີ້. ນີ້ ຕັດຂາຍເບິດແລ້ວ, ໂຕກ່ອນຕັດຂາຍເບິດແລ້ວ, ເອົາລົງໃໝ່ເບິດເລີຍນີ້. ນີ້ ຝົນຫຍັບໆ ຫຍັບໆເລີຍວັນນີ້, ຕັ້ງແຕ່ມື້ຄືນນີ້ ຫາກບໍ່ແຮງດອກ ແບບໝອກເນາະ, ກະເມັດໃຫຍ່ຢູ່ ຫຍັບໆ ຫຍັບໆ. ລົງໃໝ່ເບິດ, ຜັກບົ້ງເບິດລຽບຮ້ອຍ. ຂາຍໄດ້ຫຼາຍລ້ານເຕີບ. ນີ້ ພຸ້ນນະ ຜູ້ ອັນນີ້ຜັກສະຫຼັດກອບຂຽວເດ້, ຜັກສະຫຼັດກອບຂຽວນີ້ ເອົາລົງ ເອົາລົງ ເອົາລົງປູກນີ້. ເວລາອັນເຮົາປູກ ເຮົາກະຕີດິນ ພວນດິນໃຫ້ມັນລະອຽດລະອໍ ແລ້ວກໍຫົດນ້ຳ ແລ້ວກໍເອົາຜັກມາບົງເນາະ. ນີ້ ງ່າຍໆ ບັນຍາກາດຍາມເຊົ້າ. ຫຼາຍວັນແລ້ວບໍ່ໄດ້ມາໃຫ້ເບິ່ງ. ຊົມຂ້ອຍແດ່ເດີ້ ພີ່ນ້ອງເອີຍ, ຊົມໃຫ້ຂ້ອຍແດ່ເດີ້. ຜູ້ປູກຜັກກໍຍົກໂປ້ເບິ່ງດູ, ຜູ້ປູກຜັກ ຍົກໂປ້ໃຫ້ເບິ່ງແດ່, ຜູ້ສີມືດີປູກຜັກ. ເດ້ ນີ້ ມາ ມາ ຊົມ ຊົມ. ຂາຍເບິດແລ້ວ, ລຸ້ນກ່ອນຂາຍເບິດແລ້ວ, ໄດ້ເງິນຫຼາຍລ້ານເຕີບ, ຈັກຊິໄວ້ບ່ອນໃດແຫຼະເງິນນະພີ່ນ້ອງເອີຍ. ນີ້ ອ້າວ ຄືບັກຖິ້ມກົກ, ອັນນີ້ຄືບັກຖິ້ມບາດ. ນີ້ ບົງມັນຕິດ ແລ້ວກໍເອົາຂີ້ງົວມາໂຮຍໃສ່ຂີ້ງົວ. ບໍ່ໄດ້ມີຫຍັງມາກມາຍດອກ, ທຳມະດາ ທຳມະດາ. ສວນຍາມເຊົ້າ. ຍາກາດສະລຶມສະລືເລີຍ ແຕ່ເຊົ້າແຕ່ເຊົ້າ ຝົນຝອຍພີ່ນ້ອງເອີຍ ຝົນຝອຍກໍບໍ່ແຮງດອກ ແບບນ້ຳໝອກ ແຕ່ວ່ານ້ຳໝອກເມັດໃຫຍ່ຫັ້ນນະ. ຜັກກໍຊື່ນຊົມກັບນ້ຳໝອກ ຜັກກໍໄດ້ພີ່ນ້ອງ ຄັນແບບນີ້ ໂອ້ຍ ຜັກນີ້ງາມສຸດຍອດເລີຍ ນີ້ຜັກສວນນີ້ ສວນນີ້ ສວນຄ້າ ສວນຂາຍ ສວນເງິນ ສວນຄຳ ສວນທອງ ຄັກແນ່ເດີພີ່ນ້ອງເດີ. ສວນນີ້ຂາຍຕະຫຼອດປີ ຕະຫຼອດປີ ທຸກປີ ທຸກປີກໍແມ່ນໄດ້ປູກໄດ້ຝັງ ຕັດໄປເບິດແລ້ວ ຊຸມໃຫຍ່ຕັດໄປເບິດແລ້ວ ນີ້ນານວ່າງນີ້ ບົງນຳກໍມີ ຕັດນຳກໍມີ ເບິດແລ້ວ ກຽມປູກ ຂຸດແລ້ວກໍກຽມປູກ ປູກຕໍ່ໄປເລື້ອຍໆ ປູກຕໍ່ໄປເລື້ອຍໆ ຈົນພຸ້ນແຫຼະ ຈົນຮອດຍາມລະດູເດືອນ 6 ເດືອນນະພຸ້ນແຫຼະ ຝົນຕົກມາແລ້ວກໍຢຸດ ຢຸດ ແຕ່ກໍປູກຢູ່ເນາະ ຫາກບໍ່ຫຼາຍຄືຍາມນີ້ເນາະ ຍາມແລ້ງນີ້ປູກໄດ້ດີເນາະ ອາກາດໜາວແບບນີ້ ໂອ້ຍ ຜັກໃຫຍ່ໄວນີ້ ຂຸດນານແລ້ວກໍກຽມບົງ ອັນນະ ເບ້ຍມັນກໍຫວ່ານຊອນໄວ້ ຊອນໄວ້ຕະຫຼອດນີ້. ອັນນີ້ຜັກໂຕນີ້ໝາກເປື່ອຍເນາະ ນານນີ້ມັນເຄັມ ມັນໃກ້ຄອກໄກ່ຄອກໝູນີ້ນະ ມັນເຄັມ ເຄັມໂພດ ແລ້ວກໍບົງໃສ່ກະຕາຍ ບົງໃສ່ແລ້ວກະເປື່ອຍເນາະ ແຕ່ວ່າເປັນ ກະເປັນຢູ່ເນາະ ກະຕາຍເປັນກົກເປັນງໍໄປຫັ້ນແຫຼະ ກະບໍ່ໄດ້ຕາຍເບິດນານດອກນີ້ເດ້ ນີ້ງາມ ໂຕນີ້ກຳລັງຂຶ້ນຜັກ ອັນນີ້ກະໄດ້ ໂຕນີ້ແນວອິດເດີ ບັດມັນໃຫຍ່ແລ້ວ ຂະນ້ອຍຊິຖ່າຍໃຫ້ພີ່ນ້ອງເບິ່ງອີກ ນີ້ ຫຼົກຫຍ້າ ຫຼົກຫຍ້າອອກເນາະ ຫຼືວ່າຕົ້ນມັນຕາຍຫັ້ນນະ ກໍຫາມາແຊມໃໝ່ນີ້ ຜັກສະຫຼັດອິດ ສີອິດຫັ້ນນະ ບັດມັນໃຫຍ່ແລ້ວ ຂະນ້ອຍຊິຖ່າຍໃຫ້ເບິ່ງອີກເດີນີ້. ຂອບໃຈເດີ ຜູ້ທີ່ເບິ່ງແຕ່ຕົ້ນຈົນສົບ ຈົນສຸດ ໂອ້ຍ ເວົ້າກໍຍັງບໍ່ຖືກ ຍັງລີ້ນແຂງແຕ່ເຊົ້າ. ນີ້ບົງໃໝ່ ບ່ອນນີ້ແມ່ນຜັກບົ້ງເນາະ ຜັກບົ້ງຕັດຂາຍໄປແລ້ວ ເອົາສະຫຼັດລົງບາດນີ້. ຂອບຄຸນຫຼາຍໆ ຢູ່ດີມີແຮງ ຄັນຂະນ້ອຍຕາມຊ້າກໍກາບຂໍອະໄພມາ ນະ ທີ່ນີ້ດ້ວຍເດີ. ຈະເລີນຮຸ່ງເຮືອງເດີພີ່ນ້ອງເດີ ປັງໆ ໜ້າທີ່ການງານ ໄປຢ່າຄາມາຢ່າຄອງ ຄຸນພະຄຸນເຈົ້າຄຸ້ມຄອງ ຊ່ວຍຊູຍູ້ໜູນໃຫ້ພີ່ນ້ອງປ້ອງປາຍທຸກຄົນທຸກຄົນທີ່ຊົມໃນໄລນີ້ ໃນຄລິບນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຮຸ່ງເຮືອງ ຮຸ່ງເຮືອງ ປັງໆ ໜ້າທີ່ການງານ ເງິນທອງໄຫຼມາເທມາ ວັນຕົ້ນສັບປະດາເດີ. Thank you so much, thank you so much, I love you. ບາຍບາຍ ຄວາມສຸກທຸກຄົນທຸກທ່ານເດີ ບາຍບາຍ.